ກາບສະບາຍດີ ແລະກະສະຫວັດດີພີ່ນ້ອງສູ່ຄູ່ສູ່ຄົນ ໃນບັນຍາກາດຍາມເຊົ້າມື້ນີ້ກະມາງານແຕ່ງທຸກຄົນ ມາງານດອງແບບບ້ານນອກ ບ້ານນອກຢູ່ຊົນນະບົດ ເປັນຊົນເຜົ່າບຣູ ທຸກຄົນ ຈະພາທຸກຄົນມາເບິ່ງເພິ່ນຈັດງານແບບບໍ່ໄດ້ຫຼູບໍ່ໄດ້ຫຼາພີ່ນ້ອງ ເຮັດແບບບ້ານນອກຂອງນາເຮົານີ້ແຫຼະ ເຮັດກິນແບບບ້ານໄຮ່ບ້ານນາ ມາເບິ່ງມາຊົມນຳກັນ ວິທີການເຮັດງານວ່າເພິ່ນເຮັດກິນຫຍັງມື້ນີ້ ມາເບິ່ງນຳກັນທຸກຄົນ. ມາເບິ່ງໝໍ້ນີ້ກຳລັງຕົ້ມຊີ້ນ ຈະເປັນຊີ້ນງົວ ເນື້ອງົວ ເພິ່ນຂ້າງົວມື້ນີ້ຫາ ໃນຍາມເຊົ້າ ມາຕົ້ມເນື້ອງົວ. ຈັດງານກໍບໍ່ໄດ້ຫຼູບໍ່ໄດ້ຫຼາພີ່ນ້ອງ ແບບບ້ານໄຮ່ບ້ານນາ ແບບຊົນນະບົດບ້ານເຮົາ. ຕອນນີ້ກະຈະມີໝໍ້ ໂຕນີ້ເປັນກະດູກ ເພິ່ນຊິໄດ້ເຮັດແກງທຸກຄົນ. ມາເບິ່ງແມ່ຄົວ ພະແນກແມ່ຄົວເຮົາກຳລັງເຮັດກິນຕອນນີ້ຫັ້ນ ກຳລັງລາບ ຊຸບລາບ ຊຸບລາບ ຊຸບລາບນີ້. ໂອ້ ແມ່ຄົວນີ້ກໍມີແຕ່ຜູ້ງາມໆ ມື້ນີ້ຫາ ມາເຮັດຢູ່ເຮັດກິນ. ມີເງິນແລ້ວ. ທາງນີ້ກຳລັງເດັດຜັກ ຜັກກໍງາມໆ ພີ່ນ້ອງ ຜັກທຳມະຊາດບ້ານເຮົາ ປູກມາຈາກສວນ ມາເຮັດຢູ່ເຮັດກິນ ພະແນກແມ່ຄົວ ເພື່ອຍໍແຂກຄົນມາຫໍ່ເຂົ້າຕົ້ມໃນບັນຍາກາດຍາມເຊົ້າ. ເຈ້ສິງ ເຈ້ສິງ ໂອ້ ນັກຮ້ອງນະ ນັກຮ້ອງບ້ານເຮົາໄດ໋ນີ້ໄດ໋ ສະໝັກ. ຕຳໝໍ້ຢາກໄດ້ຜົວ ຕອນເມົາຢາກປະຜົວ ເມົາຍັງຢາກໄປຫາ ເອົາຜົວກ່ອນ ເອົາ ດຳມາ. ປີ້ງຊີ້ນ ກຳລັງປີ້ງຊີ້ນຕອນນີ້ຮະ. ມາເບິ່ງຕອນນີ້ ທາງນີ້ກຳລັງພັກຊີ້ນ ພະແນກພໍ່ຄົວ. ເອົາຕົວຈັງຕົວນັ້ນ ເຖິງ ເຖິງ ເວົ້າຕົວຈັງ ເວົ້າຊ່ອຍຈັ່ງເວົ້າ ຜູ້ເຈົ້າ ເວົ້າເປັນພໍ່ຄົວມື້ນີ້ເນາະ. ແມ່ນລະ ແມ່ນລະ. ໂອ້ ເວົ້າຕົວຈັງ ເວົ້າຊ່ອຍ. ມາ ມາ ມາ. ມັນຍັງເນື້ອ ຍັງເນື້ອງົວບໍ່ນີ້ຮະ? ເນື້ອງົວ ເນື້ອງົວ. ຂ້າງົວຕົວໜຶ່ງ. ແມ່ນໆ. ໃນຍາມເຊົ້າ ມາເບິ່ງກຳລັງເຮັດຢູ່ເຮັດກິນ. ອັນເວົ້າຕົວຈັງ ເວົ້າຊ່ອຍ ດີເລີຍພີ່ນ້ອງ. ບ້ານເຮົາ. ອັນເວົ້າຕົວຈັງ ເວົ້າຊ່ອຍ. ອັນນີ້ເວົ້າຕົວແມ່ໄດ້. ເວົ້າຕົວຈັງ ເວົ້າຊ່ອຍ. ເອົາບໍ່ ເອົາບໍ່? ກຳລັງເຮັດກິນພີ່ນ້ອງ. ນີ້ໆ ເອົາບໍ່? ມາເບິ່ງພໍ່ໃຫຍ່ດຸເຮັດກິນ. ທຳມະດາເດ້. ຊິແລ້ວແລ້ວບໍ່ນີ້ຮະ? ຍັງ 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 ຍັງຕົ້ມຢູ່ ຍັງຕົ້ມຢູ່. ບໍ່ ເອົາບໍ່ຫຼາຍດອກ ອັນນີ້ເພິ່ນຊິຍໍແລ້ວ ເພາະວ່າຊິຍໍແລ້ວຫັ້ນນະ. ເອົາຊ່ຳໃດຊ່ຳໜຶ່ງໄປປົນຢູ່ພຸ້ນ ແລ້ວໃຫ້ເຂົາຊຸບແລ້ວ ຈັ່ງພັກນຳຫຼັງອີກກໍໄດ້ ອັນນີ້ຮະ. ເພາະວ່າຢ້ານບໍ່ທັນຄົນ ເຂົາຫໍ່ເຂົ້າຕົ້ມຊິແລ້ວແລ້ວຫັ້ນນະ. ຕອນນີ້ກໍກຳລັງເລັ່ງທຸກຄົນເຮັດກິນ ເພື່ອຊິໄດ້ຍໍແຂກຄົນ. ກ້ອງຈຸ້ມປາດຸກມື້ນີ້. ບັດນີ້ຈະພາມາເບິ່ງທາງນີ້ພີ່ນ້ອງ ທາງເທິງເພິ່ນກຳລັງຫໍ່ເຂົ້າຕົ້ມ. ບັດນີ້ຈະມາເບິ່ງທາງເຮືອນ ຕອນນີ້ກຳລັງ ພະແນກແມ່ຄົວເຮົາ ເຂົ້າປຸ້ນ ເຂົ້າປຸ້ນ ກຳລັງຊິເສີບເຂົ້າປຸ້ນຕອນນີ້ຫາ. ໃຫ້ພີ່ໆນ້ອງໆເຮົາຫໍ່ເຂົ້າຕົ້ມໃນຍາມເຊົ້າໆ ມື້ນີ້ມາຫໍ່ເຂົ້າຕົ້ມ ຊ່ອຍວຽກຊ່ອຍງານໃນງານແຕ່ງ. ແຕ່ງງານແຕ່ງ. ມາ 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 ມາ. ຫໍ່ເຂົ້າຕົ້ມພີ່ນ້ອງ ແຕ່ເຊົ້າໆ ມື້ນີ້ ບັນດາຍາດຕິພີ່ນ້ອງຢູ່ຊົນນະບົດເຮົາ ກະຈັດງານແຕ່ງກະແບບນີ້ ມາຫໍ່ເຂົ້າຕົ້ມແຕ່ເຊົ້າ ໃນບັນຍາກາດຍາມເຊົ້າ ໄດ້ພ້ອມພຽງຮຽງໜ້າກັນ ຊ່ວຍວຽກຊ່ວຍງານ ມີຄວາມສາມັກຄີ. ໂອ້. ກຳລັງພີ່ນ້ອງ. ເປັນທາງເພດຍິງເພິ່ນມາຫໍ່ເຂົ້າຕົ້ມ. ການຫໍ່ເຂົ້າຕົ້ມກໍຊິແລ້ວແລ້ວ ຈັກໜ້ອຍກໍຊິໄດ້ຍໍເຂົ້າທຸກຄົນ. ຫຼັງຈາກໄດ້ຫໍ່ເຂົ້າຕົ້ມແລ້ວ ພີ່ນ້ອງກໍມາກິນເຂົ້າກິນນ້ຳ ກໍໄດ້ມີພາເຂົ້າພາປາມາຍໍ ບັນດາຊາວບ້ານກໍພາກັນກິນເຂົ້າກິນປາ ກິນເຂົ້າກິນນ້ຳ ແລ້ວກໍໄດ້ເຮັດວຽກຕໍ່ພີ່ນ້ອງ ກໍຖ້າເບິ່ງຂັ້ນຕໍ່ໄປ. ຈັດແບບທຳມະດາ ທຳມະດາ ບໍ່ໄດ້ໃຫຍ່ ບໍ່ໄດ້ໂຕ. ອາຫານການກິນກໍເປັນເນື້ອງົວມື້ນີ້ຫາ. ລາບໄກ່ນ້ອຍ. ເຂົາບໍ່ເອົາເນື້ອ ກິນບໍ່ວະ ກິນເນື້ອງົວ. ໄປກິນບໍ່ລາບໄກ່ນ້ອຍ. ສ່ວນເອົາມາຮອດນີ້ກະ ຄລິບກະຊິໄດ້ຈົບຊ່ຳນີ້ກ່ອນທຸກຄົນ. ຖ້າຊົມຂັ້ນຕໍ່ໄປອີກວ່າເພິ່ນຊິເຮັດແນວໃດ ຮີດຄອງປະເພນີບ້ານໄຮ່ບ້ານນາແບບຊົນນະບົດ. ຖ້າເບິ່ງນຳກັນ. ສ່ວນວ່າຄລິບມາຮອດນີ້ກະຂໍກາບຄຳວ່າ ສະບາຍດີ.